ນ້ອງຫຼ້າ. ໂດຍ ສະບາຍດີ. ສະບາຍດີນ້ອງຄຳນາງເນາະ. ໂດຍ. ຫາຍໜ້າຫາຍຕາໄປດົນເນາະນ້ອງຫຼ້າ. ໂດຍ. ເປັນແນວໃດ? ກະສະບາຍດີຢູ່. ສະບາຍດີຢູ່ບໍ່? ໂດຍ. ທີ່ວ່າງຽບຫາຍໄປນີ້ນະ ເປັນເພາະຫຍັງ? ມີຊູ້ມີແຟນ? ບໍ່ ບໍ່ໄດ້ແບບອັນນັ້ນນະ ບໍ່ໄດ້ມີຊູ້ມີແຟນ ບໍ່ໄດ້ຄຸຍກັບໃຜ. ຢູ່ແບບ ຢູ່ເຮືອນນີ້ແຫຼະ ຢູ່ເຮືອນຢູ່ນາໄປນີ້ແຫຼະ ບໍ່ໄດ້ອັນ ອອກມາຖ່າຍຄລິບ. ມື້ນີ້ຫາກະຊິໄດ້ອອກມາຖ່າຍຄລິບມື້ນີ້. ໂດຍ ກະຖືວ່າຫາກະວ່າງເນາະ. ໂດຍ. ແລ້ວໄຮ່ແລ້ວນາ. ໂດຍ ຫາກະຊິວ່າງນີ້ ແລ້ວໄຮ່ແລ້ວນາແລ້ວ. ດຳນາແລ້ວ. ໂດຍ ແຕ່ວ່າເລື່ອງສະຖານະຫົວໃຈຂອງນ້ອງນີ້ ກະຍັງແບບເປີດຄືເກົ່າ. ຍັງບໍ່ມີໃຜເຂົ້າມາປິດໃຫ້? ຍັງບໍ່ມີໃຜມາປິດໃຫ້ເລີຍ. ໂອ້ ປັດຈຸບັນນີ້ນ້ອງໂອ້ລົມກັບໃຜຊະ? ກະບໍ່ໄດ້ລົມ ບໍ່ໄດ້ລົມກັບໃຜ. ບໍ່ໄດ້ໂອ້ລົມກັບໃຜເນາະ. ໂດຍ ຖືວ່າໂສດສະໜິດເລີຍ. ໂດຍ. ກໍຄືເປີດໃຈລຸ້ນກ່ອນໆນັ້ນເດ້ນ້ອງຫຼ້າ ຄົນໂອ້ຄົນລົມຕອນນັ້ນ. ກະເຊົາ ເຂົາເຊົາຄຸຍນຳເບິດແລ້ວ ເພາະວ່າແບບ ບາງຄົນເຂົາກະມີເມຍ ກະຢ້ານມີບັນຫາຕາມຫຼັງມາ ແລ້ວກະບໍ່ຄຸຍ. ນີ້ນະ. ລອຍເມຍມາຄຸຍບໍ? ແມ່ນ ນ້ອງມາຮູ້ທີຫຼັງວ່າ ເພິ່ນມີເມຍແລ້ວນະ ເພາະວ່າກະເວົ້າກັບເພິ່ນວ່າ ຖ້າມັນມີບັນຫາຕາມຫຼັງມານີ້ກະຢ້ານຄືກັນໄດ໋ ຢ້ານແບບເມຍເຂົາຟ້ອງຊັ້ນຊີ້ນີ້ນະ. ລອຍເມຍມາຄຸຍນະ ຖ້າໃຜມີເມຍຢູ່ແລ້ວນະ ບໍ່ຕ້ອງມາຄຸຍກໍໄດ້ ແບບວ່າໄປເລີກກັບເມຍກ່ອນນະ. ເລີກກັບເມຍກ່ອນເນາະ. ໂດຍ. ຈັ່ງມາຄຸຍກັບນ້ອງຄຳນາງ. ໂດຍ. ພໍນ້ອງຮູ້ນ້ອງກະຕັດອອກເລີຍ. ແມ່ນ ຕັດອອກ ຕັດອອກເລີຍ ເພາະວ່າຕັດບັນຫາອອກເລີຍຫັ້ນນະ ຖ້າແບບວ່າຮູ້ວ່າອ້າຍເພິ່ນມີເມຍຢູ່ແລ້ວນີ້. ເພາະວ່າມັນຈັ່ງບໍ່ໄດ້ມີບັນຫາຕາມຫຼັງມານີ້ນະ ເມຍເຂົາຮູ້ ແບບວ່າເຂົາຟ້ອງເຮົາກໍຍັງໄດ້ນະ. ວ່າແບບເປັນຊູ້ ຫຼືວ່າເປັນເມຍນ້ອຍເຂົາຊັ້ນຊີ້ນີ້ນະ ແອບຄຸຍກັບເຂົາ. ໂດຍ ແອບຄຸຍນຳຜົວເຂົານີ້ ນ້ອງກໍບໍ່ຢາກມີບັນຫາ ນ້ອງກະ. ແມ່ນຄວາມນ້ອງວ່າເນາະ. ໂອ້ ກໍເລີຍວ່າຕັດບັນຫາເລີຍ. ໂດຍ. ຕອນນີ້ກະບໍ່ມີໃຜ. ແມ່ນ ບໍ່ໄດ້ມີໃຜ ບໍ່ໄດ້ຄຸຍນຳໃຜເລີຍ. ກໍເລີຍອອກມາເປີດໃຈໃໝ່ເນາະ. ແມ່ນ. ເປີດໃຈໃໝ່ນີ້ ພ້ອມສະຫຼະໂສດເລີຍບໍ່ນ້ອງຫຼ້າ? ແມ່ນ ພ້ອມສະຫຼະໂສດເລີຍ ເພາະວ່າເວົ້າວ່າແບບ ຖ້າແບບອັນນັ້ນນະ ຖ້າໃຜແບບມາສູ່ມາແຕ່ງກະເອົາ ຖ້າໃຜບໍ່ມາແຕ່ງກະຢູ່ໄປນີ້ແຫຼະ ຢູ່ໄປແບບເປັນໂສດໄປນີ້ແຫຼະ. ຖ້າເຂົາແບບເຂົາມາສູ່ມາຂໍກະເອົານີ້ນະ ກະເວົ້າໄປໄວ້ວ່າ ຖ້າແບບວ່າ ຖ້າແບບເອົາລູກເອົາຜົວນີ້ນະ ກະເຄີຍເວົ້າໃນຄລິບນະ. ກະຊິເອົາອີ່ຫຼີ ກະບໍ່ໄດ້ເວົ້າຕົວະ ອັນນີ້ມັນກະແມ່ນເລື່ອງຈິງຫັ້ນນະ ແຕ່ວ່າເລື່ອງແບບຊິເອົາສາມີ ຫຼືວ່າຊິເອົາລູກເອົາຜົວນີ້ນະ. ຖ້າແບບເຂົາມາສູ່ມາຂໍກະເອົາ ຖ້າເຂົາບໍ່ມາຂໍກະບໍ່ເອົານີ້ ກະຢູ່ໄປໃນໝໍ້ໆແມະໆນີ້. ແຕ່ນ້ອງມີຄວາມພ້ອມຢູ່ແລ້ວເນາະ. ແມ່ນ ນ້ອງພ້ອມຢູ່ແລ້ວ. ຫຼາຍໆຄົນເພິ່ນກະອາດຈະສົງໄສເນາະນ້ອງຫຼ້າ ວ່າເປັນຫຍັງນ້ອງຄືງຽບຫາຍໄປເນາະ ຄືອອກມາຕອບແລ້ວ ຫາກະແລ້ວໄຮ່ແລ້ວນາ ຫາກະວ່າງເນາະ. ໂດຍ. ແຕ່ວ່າເລື່ອງສ້າງຄອບຄົວນີ້ນ້ອງກະພ້ອມ. ໂດຍ. ແຕ່ວ່າຍັງບໍ່ເຈີຄົນທີ່ແບບວ່າຊິມາຂໍ. ແມ່ນ. ແມ່ນ ຍັງບໍ່ເຈີຄົນທີ່ແບບ ເຈີຄົນທີ່ແມ່ນນະ ວ່າຊັ້ນຊະ. ຍັງແບບບໍ່ມີຄົນທີ່ວ່າຊິມາສູ່ມາຂໍເຮົານີ້ ແລ້ວກະແບບພ້ອມຊິແບບວ່າສູ້ໄປນຳ ແບບນຳເຮົານີ້ນະ ສູ້ໄປນຳກັນ. ຍັງບໍ່ເຈີແຫຼະ ຍັງບໍ່ມີໃຜປິດຄລິບໃຫ້. ໂດຍ. ໂອ້ ແບບວ່າຄົນລົມກ່ອນໆນະ ເພິ່ນກະໄດ້ມາຫາມາຫຍັງຢູ່ບໍ່ນ້ອງຫຼ້າ? ບໍ່ມີໃຜມາຫາເລີຍ ບໍ່ເຄີຍມີໃຜມາຫາຈັກເທື່ອ. ມີແຕ່ລົມຄຸຍກັນໃນໂທລະສັບ. ແມ່ນ ບໍ່ເຄີຍມີໃຜມາຫາ. ໃນເລື່ອງອາຍຸຂອງຜູ້ບ່າວເດ້ນ້ອງລະ? ເລື່ອງອາຍຸຂອງຜູ້ບ່າວກະບໍ່ເກີນອັນນີ້ນະ ປະມານ 60 ລົງມານີ້. 60 ລົງມາເນາະ. ແມ່ນ. ນ້ອງກະເຄີຍລົມຢູ່ລະວ່າຜູ້ບ່າວ 60 ນີ້? ເຄີຍລົມແລ້ວ. ເຄີຍລົມແລ້ວ ແລ້ວເພິ່ນກະງຽບຫາຍໄປນີ້. ກະບໍ່ໄດ້ວ່າຫຍັງ ກະບໍ່ໄດ້ບອກ ບໍ່ໄດ້ຕິຫຍັງດອກ. ເພິ່ນບໍ່ໄດ້ບອກສາເຫດເນາະ? ກະບາງຄົນເຂົາກະບອກ ບາງຄົນເຂົາກະບໍ່ບອກນີ້ນະ ສ່ວນຫຼາຍເຂົາຊິບໍ່ບອກ. ໂດຍ 60 ປີ ນ້ອງຊິຮັບເພິ່ນໄດ້ແທ້ບໍ່ນ້ອງລະ? ຮັບເພິ່ນແທ້ນະ ແບບຮັບໄດ້ ເວົ້າເລື່ອງຮັບໄດ້ນະ ຮັບໄດ້ ຖ້າແບບວ່າ ອັນນັ້ນ ຖ້າເພິ່ນແບບວ່າພ້ອມຊິວ່າຊິສູ້ໄປນຳເຮົາຫັ້ນເນາະ. ວ່າຊັ້ນຊະ. ພ້ອມສູ້ພ້ອມສ້າງໄປນຳກັນນີ້ນ້ອງກໍໂອເຄ. ໂດຍ. ໂອ້ ຫ່າງກັນຫຼາຍເດ້ນ້ອງລະ ອາຍຸນ້ອງກັບເພິ່ນນີ້. ປັດຈຸບັນນີ້ນ້ອງອາຍຸຈັກປີ? 21. 21 ປີ. ແມ່ນ. 21 ປີເນາະ ຖ້າວ່າມີຜູ້ບ່າວ 60 50 ແບບນີ້ກໍຖືວ່າຫ່າງກັນຫຼາຍເນາະ. ນ້ອງຊິບໍ່ອາຍໝູ່ອາຍຄູ່ນະ? ບໍ່ ແບບບໍ່ອາຍເລີຍນີ້. ແບບພ້ອມທີ່ແບບວ່າຊິເອົາເພິ່ນໄປແບບເຈີແບບໝູ່ພວກຕ່າງໆນີ້ນະ. ໂອ້ ນ້ອງບໍ່ເຄີຍແບບ ບໍ່ເຄີຍອາຍນະ ເປີດເຜີຍເລີຍ. ນ້ອງບໍ່ເຄີຍອາຍ. ໂດຍ ແລ້ວຜູ້ບ່າວລຸ້ນດຽວກັນກັບນ້ອງນີ້ເດ ມັກບໍ່? ລຸ້ນດຽວກັນນະເບາະ ກະບໍ່ປານໃດຫັ້ນນະ ບໍ່ມັກຫັ້ນນະ ມັກແບບຄົນລຸ້ນໃຫຍ່ກວ່ານີ້ນະ ລຸ້ນໃຫຍ່ກວ່າເຮົາ ເຂົາແບບດູແລເຮົາໄດ້ໃນອະນາຄົດນະ ເປັນພໍ່ທີ່ດີຂອງລູກໃຫ້ໄດ້. ໂດຍ ກໍຖືວ່າຮັບໄດ້ເນາະ. ໂດຍ. ພໍ່ຮ້າງພໍ່ໝ້າຍລູກຕິດເດ້ນ້ອງລະ? ອັນນີ້ພໍ່ຮ້າງພໍ່ໝ້າຍເນາະ ກະຮັບໄດ້ ຮັບໄດ້ເບິດນະ ເຖິງຊິແບບວ່າເຄີຍມີເມຍເນາະ ເຄີຍມີເມຍມີລູກມາກ່ອນ ຫຼືວ່າຈັ່ງໃດ ຫຼືວ່າເປັນພໍ່ຮ້າງພໍ່ໝ້າຍ ພໍ່ລູກຕິດຫຍັງນີ້ ກະຮັບໄດ້ເບິດ. ໂອ້ ຮັບໄດ້ເນາະ. ໂດຍ. ບໍ່ຕິເພິ່ນເນາະ. ໂດຍ. ເປີດໃຈໃນຮອບນີ້ແລ້ວໄຮ່ແລ້ວນາ ຖ້າວ່າຜູ້ບ່າວຢາກມາຫານີ້ ໃຫ້ມາບໍ່? ໂດຍ ມາໄດ້ ມາຢ້ຽມມາຢາມທີ່ແບບບ້ານ ຫຼືວ່ານາກໍໄດ້ ແລ້ວແຕ່ແບບວ່າ ອ້າຍເພິ່ນແບບຢາກໄປທ່ຽວໃສກະ ດຽວນ້ອງແບບຕ້ອນຮັບຢ່າງດີເລີຍ. ຍິນດີຕ້ອນຮັບເລີຍ. ໂດຍ. ໂອ້ ຂໍຄົນທີ່ແບບວ່າຈິງໃຈເນາະ. ໂດຍ. ພ້ອມຈະເຂົ້າມາສ້າງສາໄປນຳກັນ. ໂດຍ. ແລ້ວຜູ້ຊາຍແບບໃດທີ່ວ່ານ້ອງນີ້ບໍ່ມັກເລີຍ? ແບບວ່າທຸບຕີຜູ້ຍິງນີ້ນະ. ທຸບຕີຜູ້ຍິງແລ້ວດ່າຮ້າຍຊັ້ນຊີ້ ອາລົມຮ້ອນນີ້ນະ. ເຈົ້າຕ້ອງຄວບຄຸມອາລົມຕົວເອງໃຫ້ໄດ້. ເພື່ອຊິແບບວ່າ ແບບຊິບໍ່ອັນນັ້ນນະ. ຕ້ອງຄວບຄຸມອາລົມຕົວເອງໃຫ້ໄດ້ກ່ອນ ຈັ່ງຊິແບບມາຄຸຍນຳນ້ອງຫັ້ນນະ. ແບບນ້ອງນະ ເປັນຄົນແບບບໍ່ມັກຄົນອາລົມຮ້ອນ. ຖ້າມັນຮ້ອນ ຖ້າມັນຮ້ອນແບບຍາມໃດນະ ມັນຊິແບບວ່າຜິດຖຽງກັບເມຍ ຫຼືວ່າແບບອັນນີ້ນີ້ນະ. ຜິດຖຽງ ຫຼືວ່າທຸບຕີກັນໄດ້. ໂດຍ. ປາກເສຍທະເລາະກັນນີ້ນະ. ໂອ້ ບໍ່ມັກຄົນອາລົມຮ້ອນເນາະ. ໂດຍ. ສ່ວນແບບກິນເຫຼົ້າກິນເບຍສູບຢາແບບນີ້ເດ? ກະສູບຢານີ້ບໍ່ ອັນນີ້ນະ ບໍ່ຫ້າມເລີຍນີ້ນະ. ອັນນີ້ເນາະ ບໍ່ມັກຄົນສູບຢາ ເພາະວ່າມັນຂິວ ມັນຂິວນະ. ໂອ້ ມັນເໝັນ. ຖືວ່າບໍ່ມັກຄົນສູບຢາເນາະ. ແມ່ນ. ເຫຼົ້າເບຍນີ້ກິນໄດ້? ເຫຼົ້າເບຍນີ້ກິນໄດ້ ແຕ່ກິນເປັນເວລາເວລາ. ໂອ້ ແລ້ວແບບວ່າສ່ວນໂຕນ້ອງເອງນີ້ກິນຢູ່ບໍ່ຊະ ເຫຼົ້າເບຍນີ້? ບໍ່ກິນເລີຍ. ໂດຍ ສ່ວນໂຕນ້ອງເອງນີ້ກໍຖືວ່າບໍ່ກິນບໍ່ນ້ອງລະ? ໂດຍ ບໍ່ກິນ. ຄັນວ່າຜູ້ບ່າວກໍກິນໄດ້ເນາະ ຜູ້ບ່າວນີ້ກິນໄດ້ລະຫວາ ຫຼືວ່າບໍ່ມັກເລີຍ? ເລື່ອງຜູ້ບ່າວນີ້ກະ ຈັກຊິວ່າແນວໃດກະ ເລື່ອງຢາກຕອບກະຍັງອາຍ ເລື່ອງຜູ້ບ່າວນີ້ແບບວ່າຄຸຍແບບອັນນັ້ນ ຄຸຍແບບວ່າເປັນຊູ້ເປັນແຟນນີ້ນະ. ເລື່ອງຜູ້ບ່າວນີ້ນະ ແຕ່ແບບເລື່ອງເຫຼົ້າເບຍນີ້ກໍບໍ່ກິນບໍ່ສູ້ເລີຍອັນນີ້ນະ. ບໍ່ໄຫວ ບໍ່ສູ້ເລີຍ ບໍ່ກິນເລີຍ ບໍ່ແຕະເລີຍຫັ້ນນະ. ໂດຍ ຖືວ່າຜູ້ຊາຍທີ່ຊິເຂົ້າມາຫານີ້ ກິນເປັນເວລ່ຳເວລານີ້ໄດ້ບໍ່? ອັນໃດເກາະ? ຜູ້ຊາຍທີ່ຊິເຂົ້າມາຈີບນ້ອງ ກິນເຫຼົ້າກິນເບຍ ແບບສັງສັນກັບໝູ່ຄູ່ ມີວຽກມີງານແບບນີ້ຫັ້ນນະ. ກະໄດ້ ແຕ່ວ່າເຈົ້າກໍຕ້ອງແບບວ່າ ຄືວ່າເຈົ້າເມົາມາເນາະ ກິນໜ້ອຍໜຶ່ງແລ້ວເຈົ້າເມົາມານີ້ ເຈົ້າກໍຄວນຊິແບບວ່າຄຸມສະຕິຕົວເອງນັ້ນແຫຼະເນາະ. ແບບເວລານີ້ ກ່ອນນັ້ນຊິແບບວ່າໄປສັງສັນກັບໝູ່ ເຈົ້າກໍຕ້ອງແຊັດບອກກ່ອນນີ້ນະ. ແຊັດບອກກ່າວກ່ອນ ຈັ່ງບໍ່ໄດ້ຄອງ ໄປນີ້ນະ. ນ້ອງນະເປັນຄົນທີ່ຄອງນະ ຄອງແບບວ່າ ຖ້າແບບວ່າແຊັດໄປບໍ່ຕອບ ໄປຈັ່ງຊັ້ນຈັ່ງຊີ້ນີ້ ຄອງ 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 ເອົາແທ້ວ່າ. ນ້ອງນະເປັນຄົນແບບວ່າຄອງ ແບບເວລາໄປໃສມາໃສນະບໍ່ບອກນະ ຄອງອີ່ຫຼີໃດ໋. ໂອ້ ຕ້ອງບອກເນາະ ໄປຫັ້ນໄປນີ້ຕ້ອງບອກເນາະ. ໂດຍ. ເປັນເລື່ອງປົກກະຕິຂອງຄົນທີ່ວ່າເປັນຊູ້ເປັນແຟນກັນເນາະ. ໂດຍ. ນ້ອງຄຳນາງນີ້ກະຜູ້ຈົບຜູ້ງາມເນາະນ້ອງຫຼ້າ. ຜູ້ບ່າວນີ້ເດ ໜ້າຕາຂອງເພິ່ນນີ້ນະ ຈຳກັດບໍ່? ຕ້ອງເອົາຄົນຫຼໍ່? ບໍ່ຈຳກັດເດ້ ບໍ່ໄດ້ຕິເລື່ອງແບບວ່າ ບໍ່ໄດ້ແບບເລືອກຄົນທີ່ໜ້າຕາແລະລວຍຊັ້ນຊີ້. ແບບມັນກ່ຽວຢູ່ກັບຈິດໃຈເຮົານີ້ນະ. ໂອ້. ໃຈ ແລະ ການກະທຳນີ້ນະ. ໂອ້ ຖືວ່າບໍ່ຕິເນາະ. ແມ່ນ ນ້ອງບໍ່ໄດ້ເລືອກຄົນທີ່ໜ້າຕາແລະລວຍ ຫຼືວ່າຊັ້ນຊີ້ນີ້ ເຈົ້າຊິຫຼໍ່ຊິລວຍສ່ຳໃດກະ ນິໄສເຈົ້າມັນບໍ່ໄດ້ນະ ຂ້ອຍກໍບໍ່ມັກ ຂ້ອຍກໍບໍ່ເອົາ. ແບບນີ້ເນາະ. ໂດຍ ຕາມນີ້ເນາະໜຸ່ມໆ ຖ້າວ່າເຈົ້າລວຍ ແຕ່ວ່ານິໄສເຈົ້າບໍ່ດີກໍບໍ່ເອົາເນາະ. ໂດຍ. ໂດຍ ສີຜິວຂອງເພິ່ນເດນ້ອງຫຼ້າ ຫຸ່ນຮອຍເພິ່ນນີ້? ກະສີຜິວຂອງເພິ່ນກະສີຂາວ ສີແບບສີຜິວ ສີແທນກະໄດ້ເບິດ. ບໍ່ຈຳກັດເນາະ. ແມ່ນ ບໍ່ຈຳກັດ. ໂອ້ ໂດຍ ແລ້ວປັດຈຸບັນນີ້ນ້ອງຄຳນາງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ກະອັນນີ້ມີແຜນວ່າຊິໄປໄທຢູ່ ແຕ່ກໍຍັງບໍ່ມີພາສປອດເທື່ອເລີຍ. ໂອ້. ຍັງແບບ ຍັງຢາກແບບວ່າໄປເຮັດວຽກຢູ່ໄທນະ ເພາະວ່າແບບ ມັນແບບວ່າເງິນເດືອນມັນໄດ້ຫຼາຍຢູ່ໄທ. ກໍຢາກໄປພຸ້ນ ແຕ່ກໍຍັງຄິດຢູ່ ໂອ້ ຈັກຊິໄປຫາເຮັດວຽກຢູ່ໃສກ່ອນນີ້ນະ. ຄືຢາກໄປໄທເນາະ. ແມ່ນ. ແຕ່ວ່າຍັງບໍ່ມີບັດ. ແມ່ນ ຍັງບໍ່ມີພາສປອດເທື່ອ. ຖ້າເຮັດນີ້ແພງບໍ່ນ້ອງຫຼ້າ? ກໍບໍ່ແພງປານໃດ ປະມານ 4000 ນີ້ແຫຼະ 4000 ປາຍໆ ນີ້. ຄືແບບທຳມະດາບໍ່ນີ້ນະ? ແມ່ນ. ໂອ້ ຖ້າວ່າມີເອກະສານເດີນທາງກໍຢາກໄປເນາະ. ແມ່ນ. ໂອ້ ແລ້ວນ້ອງຄິດວ່າຢາກເຮັດງານຫຍັງ? ຮ້ານອາຫານ. ແບບຂາຍເສື້ອຜ້າ ງານບ້ານແບບນີ້ນະ ບໍ່ໄດ້ບໍ່? ກະໄດ້ຄືກັນ ເພາະວ່າອັນນີ້ໝູ່ຫາງານໄວ້ໃຫ້ແລ້ວ ໝູ່ແບບວ່າອັນນັ້ນ ເຮັດງານຢູ່ຮ້ານອາຫານຢູ່ພຸ້ນ. ໂດຍ ໝູ່ເປັນຄົນຫາໃຫ້? ແມ່ນ. ໂອ້. ມັນມີຮ້ານອາຫານທະເລ ຮ້ານອາຫານທະເລແຫຼະ ຮ້ານແບບໝູກະທະ ຫຼືວ່າແບບຮ້ານຊາບູຫຍັງນີ້. ເປັນເດັກເສີບເນາະ. ແມ່ນ. ລູກຄ້າຄືຊິເຂົ້າຫຼາຍ ຖ້ານ້ອງຄຳນາງໄປນີ້ ເດັກເສີບ ຄືວ່າເປັນຕາຮັກຕາແພງແທ້ຫວາ ຄືຖ້າວ່າ ແຕ່ວ່າວາງແຜນໄວ້ນີ້ ຄິດວ່າຊິໄປເດືອນໃດ ແລ້ວກະຢາກໄປໄວບໍ່? ໃນໃຈກະຢາກໄປໄວໆຫັ້ນລະ ແຕ່ຄິດຢູ່ຈັກຊິໄປຫາເຮັດວຽກຢູ່ໃສກ່ອນນີ້ນະ. ຈັ່ງຊິມີເງິນມາເຮັດບັດນີ້ເນາະ. ແມ່ນ. ໂອ້ ຍັງຄິດຢູ່ ອີກຢ່າງໂຕເອງກໍບໍ່ມີລົດທ່ຽວນີ້ນະ ອີ່ຫຍັງກໍບໍ່ມີ ແບບບ່ອງອັນນີ້ນະ ຫາເຊົ່າຫ້ອງຍາກ ແຕ່ວ່າຄ່ານັ້ນຄ່ານີ້ເຮົາກໍຕ້ອງໄດ້ຈ່າຍເອງທັງເບິດ. ໂອ້. ມັນກໍຢາກຍາກແດ່ ເພາະວ່າເງິນເດືອນຢູ່ລາວນີ້ກະແບບເງິນເດືອນກໍໜ້ອຍ ແລ້ວເຮົາກໍຕ້ອງໄດ້ຈ່າຍຄ່າຫ້ອງ ຄ່າກິນ ຄ່ານ້ຳມັນເຮົາແຕ່ລະມື້. ກໍຖືວ່າຖ້າວ່າເປັນແບບນີ້ເນາະ ຄືມັນກະລາຍໄດ້ເຮົາກໍຈະອາດຈະເຫຼືອໜ້ອຍເນາະ. ແມ່ນ. ຫ້ອງເຊົ່າ ຄ່າຢູ່ນ້ຳມັນ ຄ່າຢູ່ຄ່າກິນເຮົາ. ແມ່ນ. ຄືເງິນເດືອນຢູ່ລາວກໍເລີ່ມຕົ້ນເທົ່າໃດນ້ອງຫຼ້າ? ປະມານ 2-3 ລ້ານນີ້ແຫຼະ. 2-3 ລ້ານກີບເນາະ. ແມ່ນ. ໂອ້ ແລ້ວຖ້າແບບຄືນ້ອງບໍ່ໄດ້ໄປເຮັດວຽກເຮັດງານແບບນີ້ນະ ເງິນທີ່ວ່າໃຊ້ທຸກມື້ນີ້ເອົາມາແຕ່ໃສ? ກະແບບມີແບບຮັບຈ້າງ ແບບວ່າຮັບຈ້າງດຳນານີ້ລະ. ຮັບຈ້າງດຳນາມື້ລະແສນ ແບບ 130,000 140,000 ຫຼືວ່າ 150,000 ນີ້ນະ. ກະໄປຮັບຈ້າງ ຮັບຈ້າງນີ້. ພໍໄດ້ໃຊ້ໄດ້ຈ່າຍ. ໂດຍ. ໂອ້ ຖືວ່າລູກໝັ່ນຂະຫຍັນ. ໂດຍ. ເພື່ອວ່າແບບຈະໄດ້ແບບບໍ່ຕ້ອງຂໍພໍ່ຂໍແມ່ເນາະ. ແມ່ນ. ເພາະວ່າອີກຢ່າງພໍ່ແມ່ກໍບໍ່ໄດ້ເຮັດວຽກຫັ້ນນະ ຊ່ວງດຳນານີ້ນະ. ເພິ່ນບໍ່ໄດ້ເຮັດວຽກ ແລ້ວເພິ່ນກໍບໍ່ຄ່ອຍມີເງິນແດ່. ໂດຍ. ກໍເລີຍວ່າ ໂດຍ ນ້ອງກໍໄປຫາຮັບຈ້າງດຳນາຫຼົກກ້ານີ້ນະ. ສອງມັດ 5,000 ກໍໄປແບບນີ້ນະ.